ສະບາຍດີ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທຸກຄົນ. ມື້ນີ້ພວກເຮົາ ທີມງານພວກເຮົາຈະເຂົ້າໄປເຮັດສາທິດໃນການເຮັດສະບູ ແລະ ເຮັດຊັນໄລໃຫ້ແກ່ປະຊາຊົນໃນເຂດເມືອງຫີນບູນ ແລະ ເຂດເມືອງຍົມມະລາດເນາະ. ພວກເຮົາຈະເຮັດເປັນສອງເມືອງເລີຍ ແລະ ກໍຈະເອົາຄັດເລືອກເອົາເມືອງລະເຈັດບ້ານ ເພື່ອມາເຮັດອາສາສະໝັກບ້ານມາເຮັດສະບູ ເພື່ອຈະໄດ້ໄປສືບຕໍ່ສອນໃຫ້ຊາວບ້ານ ສອນໃຫ້ລູກບ້ານຂອງຕົນເນາະ. ອັນນີ້ກໍເປັນກິດຈະກຳໜຶ່ງທີ່ວ່າພວກເຮົາໄດ້ຮັບຜິດຊອບ ແລະ ກະໄດ້ຈັດຕັ້ງປະຕິບັດຢູ່ສອງເມືອງນີ້ ກໍຄືເມືອງຫີນບູນ ແລະ ເມືອງຍົມມະລາດ. ແຕ່ວ່າບັນຍາກາດການເດີນທາງນີ້ກໍຖືວ່າສົມຄວນ ພໍ່ແມ່ພີ່ນ້ອງ. ແຕ່ຈັ່ງໃດກໍຢ່າ ທີມງານພວກເຮົາບໍ່ເຄີຍທໍ້ຖອຍ ບໍ່ເຄີຍມີບັນຫາ ບໍ່ເຄີຍທໍ້ຖອຍກັບບັນຫາອຸປະສັກໃນການເດີນທາງແບບນີ້ ກໍຖືວ່າເປັນການຜະຈົນໄພ ແອດເວັນເຈີ ແລະ ກໍໜ້າສົນໃຈ ໜ້າຕື່ນເຕັ້ນ. ດຽວເຮົາໄປເບິ່ງມາຊົມນຳກັນ. ຕອນນີ້ພວກເຮົາກໍໃກ້ຈະຮອດໝູ່ບ້ານແລ້ວເນາະ, ກໍຮອດໝູ່ບ້ານ ຊາວບ້ານກະໄດ້ກະກຽມອຸປະກອນ ລ້າງໝາກນາວ ລ້າງສ່ວນປະກອບທີ່ຈະເຮັດສະບູ ເຮັດສັນໄລ. ມື້ນີ້ກະຕ້ອງຂໍຂອບໃຈທີ່ວ່າຊາວບ້ານ ອຳນາດການປົກຄອງບ້ານເນາະ ທີ່ໄດ້ເອົາໃຈໃສ່ກະກຽມລໍຖ້າພວກເຮົາ. ຕອນນີ້ພວກເຮົາກໍມາຮອດບ້ານຮຽບຮ້ອຍ, ດຽວເຮົາໄປເບິ່ງແຕ່ລະຂັ້ນຕອນຂອງການເຮັດສະບູ ການເຮັດສັນໄລນຳທີມງານພວກເຮົາເລີຍເຈົ້າ. ໄພທຳມະຊາດຂະໜາດ 50 ກຣາມ ເປັນຜະລິດຕະພັນຂອງຊຸມຊົນ ໂດຍສ່ວນປະກອບຈະມີວ່ານຫາງແຂ້, ດອກອັນຊັນ, ນ້ຳເຜິ້ງ ກໍຈະເປັນສູດນີ້ຂອງເຮົາເລີຍເນາະ. ໂດຍຜະລິດຈາກສານສະກັດ ສັບພະຄຸນແມ່ນຜະລິດຈາກສານສະກັດທີ່ ຕົວນີ້ສ່ວນປະສົມທີ່ພວກເຮົາຈະເຮັດເປັນສັນໄລເນາະ ມີໝາກນາວ ແລ້ວກໍມີໝາກກູດ ໝາກຂີ້ຫູດຫັ້ນນະ, ໝາກນາວ ໝາກຂີ້ຫູດ ເອົາປະສົມນຳກັນເລີຍ ແລະ ກິ່ນມັນກໍຈະອອກໄປທາງໝາກນາວໜ້ອຍໜຶ່ງ ແລ້ວໄປທາງໝາກຂີ້ຫູດໜ້ອຍໜຶ່ງ ຖືວ່າລ້າງໄດ້ໃສສະອາດໝົດຈົດອີ່ຫຼີ. ຖ້າເຮົາໃສ່ກິ່ນໝາກນາວກັບບໍ່ໄດ້ໃສ່ກິ່ນໝາກນາວ ໃສ່ເຍື່ອ ໃສ່ນ້ຳໝາກນາວ ໝາກຂີ້ຫູດແທ້ໆເລີຍ ຖືວ່າເປັນໝາກນາວ ໝາກຂີ້ຫູດທີ່ຊາວບ້ານເຂົາເຈົ້າປູກ ແລະ ເຂົາເຈົ້າເກັບມາເນາະ. ຊາວບ້ານເຂົາເຈົ້າກໍຕັ້ງໃຈເອົາມາຜູ້ລະເລັກຜູ້ລະນ້ອຍ ຜູ້ລະສອງ ຜູ້ລະສາມໜ່ວຍ ບາງຄົນກໍເອົາມາເປັນກິໂລ. ຖືວ່າຊາວບ້ານເຂົາເຈົ້າກໍມີຄວາມພ້ອມ ແລະ ກໍມີຄວາມຕັ້ງໃຈຢາກເຮັດ. ອັນນີ້ພວກເຮົາກໍດີໃຈ ແລະ ກໍຊົມເຊີຍຊາວບ້ານທຸກຄົນທີ່ວ່າໄດ້ເອົາໃຈໃສ່ມາ. ແລ້ວກໍພວກເຮົາກໍຕ້ອງໄດ້ເລີ່ມຕົ້ນຕັ້ງແຕ່ຂັ້ນຕອນທີໜຶ່ງ ອະນາໄມໝາກນາວ ແລ້ວກໍມີການໄຈ້ແຍກປະເພດໝາກນາວ ແລ້ວກໍມີເບິ່ງຄຸນນະພາບຂອງໝາກນາວ ເພື່ອຈະເອົາມາເຮັດ ເພື່ອບໍ່ໃຫ້ມັນບູດມັນເນົ່ານະ. ໝາກນາວກໍຕ້ອງເລືອກໝາກນາວ ຄັດສັນໝາກນາວທີ່ດີ ແລ້ວໝາກຂີ້ຫູດກໍເຊັ່ນດຽວກັນເນາະ ຕ້ອງໝາກຂີ້ຫູດທີ່ດີ ແລ້ວກໍທີ່ດີນີ້ໝາຍຄວາມວ່າມັນບໍ່ເນົ່າ ເອົາໝາກຂີ້ຫູດທີ່ວ່າມັນບໍ່ເລະເກີນໄປຫັ້ນນະ ກໍພໍດີ. ໝາກຂີ້ຫູດແກ່ໜ້ອຍໜຶ່ງກໍຈະເປັນການດີ ເພາະມັນຈະມີນ້ຳຫຼາຍ ແລ້ວກໍເຮົາຕ້ອງເອົາແກ່ນມັນອອກກ່ອນ ບໍ່ຊັ້ນມັນກໍຈະເຮັດໃຫ້ມັນມີແກ່ນ. ຄືມື້ນີ້ພວກເຮົາຈະເຮັດສອງຢ່າງ ຄືສັນໄລກັບສະບູເນາະ. ສຳລັບສະບູ ພວກເຮົາຈະເອົາວ່ານຫາງຈໍລະເຂ້ມາເຮັດເປັນສະບູ ແລ້ວກໍວ່ານຫາງຈໍລະເຂ້ເປັນສ່ວນປະສົມຫຼັກຂອງພວກເຮົາໃນມື້ນີ້ ໃນການເຮັດສະບູເຈົ້າ. ດຽວຊິເຮັດສູດອີກ ຄືວຸ້ນນີ້ເນາະ ລອງຈັບມາດົມເບິ່ງດູ. ນີ້ຫວາ? ເອີ ລົດຊາດແນວໃດ? ລົດຫຍັງ? ບໍ່ຮູ້ ບໍ່ມີລົດຊາດ. ມີ ກໍຄືສະບູເຮົາເລີຍ. ມັນຍັງບໍ່ມີ ແຕ່ວ່າມັນຍັງບໍ່ເປັນກິ່ນທີ່ຊັດເຈນ. ເຂົາເຂົ້າໃຈ ໄປເຮັດຂາຍໄດ້ເທົ່າ. ອັນນີ້ແມ່ນ ເຈົ້າເປັນຜູ້ໄປຂາຍ ຂ້ອຍຊິເຮັດໃຫ້ ເພີ່ມຄວາມແຂງເນາະ. ຕົວນີ້ເປັນອັນນັ້ນ ເຮົາມີອັນນີ້ກໍໃຍກ້ວຍມາພ້ອມ. ທີ່ຈິງຫັ້ນທຸກຄົນ ອັນຝານກ້ວຍຫັ້ນນະ ກາບກ້ວຍຫັ້ນນະ ແລ້ວຂູດເອົາແຕ່ເນື້ອມັນເນາະ ໂດຍ ແລ້ວເອົາໄປລ້າງນ້ຳ ແລ້ວມັນຈະເປັນເສັ້ນ ເປັນເສັ້ນຂຶ້ນມາຫັ້ນນະ ໂດຍເອົາຕົວນັ້ນໄປລ້າງນ້ຳຕາກແດດ ແລ້ວໃຫ້ມັນກອບໆ ແລ້ວເວລາເຮົາເຮັດນີ້ລະ ອັນ ຕົວເຮົາຊິບອກເນາະ. ເອົາໃສ່ໃນຄືໃຍໝາກບວບ ເອົາໃສ່ແມ່ພິມເຮົາຫັ້ນ ໂດຍ ແລ້ວມັນກໍຊິເປັນອັນຕົວຂັດຜິວໃຫ້ເຮົາໄປພ້ອມເລີຍຫັ້ນນະ. ໂດຍ ເອົາໄປແປຮູບ ມາດາມອີ່ຫຍັງກໍວ່າກັນໄປແລ້ວແຫຼະບັດນີ້. ໝາກຂາມເນາະ. ແມ່ນ ໝາກຂາມ ໝາກຂາມ ແລ້ວກະອີ່ຫຍັງອີກ ອີ່ຫຍັງແດ່ທີ່ວ່າເປັນ ໄປ ຂາມ ຂີ້ໝິ້ນ ໄປເຮັດແບຣນຂອງຕົວເອງ ມາດາມສອງຫ້ອງ. ອັນນີ້ແມ່ນສານເພີ່ມຟອງ ມາດາມສອງຫ້ອງ ສະບູຂັດຜິວ ມາດາມຫີນ. 65 ກຣາມ. ຂອງພວກນີ້ມັນມີຂາຍຢູ່ແມ່ນບໍ່? ເອົ້າ ບໍ່ໄດ້ເອົາເທລົງຫວາ? ໂອ້ ຕ້ອງ ອັນເຮົາຕົ້ມເຕົ້າຫູ້ກັນແນວນີ້ກໍໄດ້ເດີ ເອີລີ. ສະບູມາດາມສອງຫ້ອງ ຕົ້ມ ຄືເຮົາອັນພາກັນໂດຍກົງມັນໄໝ້ເຕົ້າຫູ້. ຕ້ອງຕົ້ມອັນສອງໝໍ້ຊ້ອນກັນເລີຍ. ດັສ ເວລາເຮົາອັນປາດອັນນັ້ນອອກ ຊິມີເນື້ອສີຂຽວໆ ເພາະວ່າບໍ່ແມ່ນຫຍັງດອກ ອັນເຮົາ ທີ່ຈິງເຂົາຈະບໍ່ໃຫ້ຕົ້ມໃສ່ເນາະ ເພາະວ່າມັນຊິເຮັດໃຫ້ເສຍ ແຕ່ວ່າອັນມື້ນັ້ນເຮົາໄດ້ລອງແລ້ວ ລາຍເນື້ອທີ່ວ່າເຮົາປັ່ນບໍ່ລະອຽດ ມັນຊິຂຶ້ນໄປຢູ່ກົ້ນສະບູ. ພວກເຮົາຕ້ອງຄົນໆ ແລ້ວກໍເອົາມາຕອງ ຕອງ ແລ້ວກໍຕີ ຕີ ຕີ ເພື່ອໃຫ້ມັນໄດ້ ບໍ່ໃຫ້ມັນເປັນເມັດ ບໍ່ໃຫ້ມັນເປັນໃຍ ບໍ່ໃຫ້ມັນເປັນກ້ອນຫັ້ນ. ແລ້ວກໍຈາກນັ້ນກໍເອົາໄປເທໃສ່ພາຊະນະທີ່ເຮົາກຽມໄວ້ແລ້ວ ເຮົາກໍຈະໄດ້ສະບູເປັນກ້ອນເປັນກ້ອນເລີຍ. ອັນນີ້ວິທີການເຮັດສະບູອີກແບບແຮນເມດແທ້ໆເລີຍ ທີ່ວ່າພວກເຮົາ ທີມງານພວກເຮົາໄດ້ເຮັດແລ້ວ. ນັ້ນລະ ສາມບ່ວງ. ບັດນີ້ມີຜູ້ໜຶ່ງມາຊ່ອຍເຮົາຄົນແດ່ ຕ້ອງໄດ້ຄົນຕະຫຼອດເນາະ ໃຫ້ທຸກຢ່າງມັນເຂົ້າກັນ. ໄປຈິມ ລະຄົນນະ. ມາພີ້ ມາພີ້ເນາະ ດຽວເຮົາຊິນັ້ນ ໂດຍເຮົາຂໍອັນນ້ຳດອກອັນຊັນແດ່. ຕົວນີ້ບ່ວງຕົວໃດຕົວນີ້? ບ່ວງແກນ. ບ່ວງແກນ. ເອົາອັນງ່າຍໆຊະ ໃຫ້ທຸກຄົນມີ. ໂດຍ ຕ້ອງເຮັດຫຼາຍບໍ່? ຕົວນີ້ຈະໃສ່ບໍ່? ອັນໃສ່ຢູ່ຝັ່ງນີ້ດຽວ. ຕົວນີ້ເຮົາຍັງບໍ່ໄດ້ກອງ ດຽວມາເບິ່ງໜ້າຕາມັນວ່າຕົວໃດດີ. ຕ້ອງໄດ້ກອງກ່ອນເດີ. ເອົາຕົວນັ້ນ ເອົາອັນນັ້ນກ່ອນ. ເບິ່ງກ່ອນເນາະ ດຽວເຮົາຊິພະຍາຍາມ ເພາະວ່າມັນມີດອກ. ເອົາອັນນີ້ກ່ອນ ໜຶ່ງບ່ວງ ກອງ ມັນຄືຊິບໍ່ທັນລະ. ແຕ່ເຮົາຄ່ອຍໆຖອດໃສ່. ໂອ້ ເອົາເທລົງຫັ້ນເນາະ. ໃຫ້ມັນເພີ່ມສີສັນຕົວນີ້. ສະບູດອກອັນຊັນ. ກະນົກແກ້ວມີແລ້ວ ເຮົາຊິໃສ່ ໃສ່ກິ່ນອັນນີ້ໃຫ້ເນາະ. ແລ້ວກໍຊິໃສ່ໝົກພ້ອມ. ອັນນີ້ກໍໃສ່ບ່ວງ ອັນນີ້ມັນກິ່ນຊາຂຽວເນາະ ຫຼືວ່າທຸກຄົນຢາກໃສ່ກິ່ນດອກພຸດບໍ່? ຊິໃຫ້ກິ່ງມັນໃຫ້ ເຮົາຕ້ອງໜີກ່ອນ ເພາະວ່າມັນຊິແສບດັງເຮົາ. ອັນນີ້ກິ່ນດອກ. ຈັບບໍ່? ຈັບແລ້ວ. ແບບຄືປະເພດສະບູນົກແກ້ວນະ ມັນຊິຫອມ ຫອມເນາະ. ເຂົາໃສ່ນ້ຳຫອມຫຼາຍ ມັນໜ້າຈະປະແລ້ວເນາະ. ສອງຄົນເພິ່ນນັ້ນແຫຼະ. ອັນນີ້ຕາກ້ອງຫຼາຍໂພດເລີຍບໍ່ກ້າເອົາມືລົງ. ຢ້ານເປັນຂ່າວ. ຂ່າວ ຂ່າວຄືປະກາດສົ່ງ. ດັງເລີຍ. ເອົາເລີຍນະ ເອົາທີ່ສະບາຍເລີຍນະ. ລ້າງເບິດເລີຍໂດຍ ແຕ່ວ່າບາດເຈັບແທ້ລະເອົາຕົວນັ້ນຂຶ້ນກ່ອນເນາະ ເພາະເຂົ້າໃຈ ເພາະວ່າເຮົາຊິໄດ້ແບ່ງໄວ້ໃຫ້ ເຮັດສະບູລົງບ້ານພັກ ຕິດຕໍ່ໄວ້ທາງພີ້ເລີຍ. ເອົາອອກ ຊອກເປັນ ຖ້າເປັນການລົດຕົ້ນທຶນທີ່ວ່າເຮົາຈະໄປຊື້ໃນຕະຫຼາດ ມັນເຮັດໃຫ້ ດອກໄມ້ນີ້ ນອກຈາກດອກອັນສັນໃນດອກດາວເຮືອງ ໄດ້ ໄດ້ ເກສອນດອກດາວເຮືອງຈະເປັນຕົວຊ່ວຍພັດເຊວຜິວ ແລ້ວກໍເຮັດໃຫ້ມັນຂາວ. ແບບນີ້ສົມມຸດວ່າມັນຮ້ອນຫຼາຍໆ ມັນຊິບໍ່ລະລາຍບໍ່? ຕົວທີ່ເບິ່ງຫັ້ນບໍ່ ຮ້ອນຫຼາຍໆນີ້ ມັນຈະ ຈຸດລະລາຍຂອງມັນຈະຢູ່ 60 ອົງສາຂຶ້ນໄປເນາະ. ເຮົາກໍເຊື່ອວ່າທຸກຄົນກໍໜ້າຈະບໍ່ເອົາໄປຢູ່ໃກ້ຂະໜາດນັ້ນ. ບາງທີກໍຄິດວ່າຢາກໂຊສີ ໂຊໂປຣດັກມັນບໍ່ ໂດຍ ເພາະວ່າອັນ ໃຫ້ມັນເຫັນແລ້ວມັນ ເຮົາບໍ່ແນ່ໃຈວ່າອັນກິ່ງມັນມີໂຕອີກໂຕໜຶ່ງ ໂຕທີ່ວ່າ ຢູ່ພຸ້ນໂຕ ມັນອັນນັ້ນຫັ້ນນະ. ໂດຍ ເຮົາຢາກຫໍ່ເຄິ່ງ ເປັນຈັ່ງໃດທາງໃນ ຫໍ່ເຄິ່ງໜຶ່ງບໍ່? ເປັນສີແບບໂຊສີແນ່ປະມານນີ້. ບໍ່ ອັນ ເຮັດໃຫ້ຢາກຊື້ ເພາະວ່າໂດຍແມ່ນ ອັນນີ້ນີ້ເຮົາຍັງຊິໄປປັບປຸງເພີ່ມເຕີມ. ອັນນີ້ເຮົາແຄ່ເຮັດມາໃຫ້ອັນເປັນຕົວຢ່າງເບິ່ງຊື່ໆເນາະ ເພາະວ່າເຮົາກໍຢາກເຮັດເປັນອັນນ້ອຍໆ ຄາດຊື່ໆນີ້ ແລ້ວກໍຈຶ່ງເອົາອັນເຊືອກນີ້ມາຜູກຕໍ່ ແລ້ວກໍຈຶ່ງເອົາໃສ່ປ້າຍຕົວນີ້. ສຳລັບປ້າຍຄິດວ່າມັນໂອເຄ ແຕ່ວ່າແພັກເກດຈິງໜ້າຈະມີການ ເພາະວ່າມັນບັງຜະລິດຕະພັນຂອງເຮົາເກີນໄປ. ຊິປະມານນີ້ເນາະ. ຄັນເປັນວົງມົນນີ້ ເຮົາຊິເຮັດເປັນອັນໂຕອັນນີ້ມັນນ້ອຍລົງກວ່າເກົ່າ ໂດຍເນາະ. ດຽວເຮົາຊິເຮັດໃຫ້ເບິ່ງເດີ. ເຮັດໂຕວົງມົນນັ້ນຊິດີກວ່າເນາະ ມັນຊິໄດ້ເຫັນ. ຕອນເຮົາກໍຖືວ່າສຳເລັດເສັດສິ້ນ ໄດ້ຜົນງານແຕ່ລະຄົນ ມາເຊັກມາກວດເບິ່ງຜົນງານຂອງຕົນເອງເນາະ. ກໍພວກເຮົາໄດ້ສະບູສອງແນວ ຄືສະບູສອງສາມແນວ ສະບູດອກອັງຊັນ ແລ້ວກໍສະບູ ວ່ານຫາງຈໍລະເຂ້ເນາະ ແລ້ວກະມີກິ່ນ ພວກເຮົາສາມາດໃສ່ກິ່ນ ຊອກກິ່ນໄດ້ຕາມໃຈເລີຍ ໃຜມັກກິ່ນຫອມແບບໃດກະໃສ່ ດອກພຸດ ດອກອີ່ຫຍັງກະໄດ້ເນາະ ແລ້ວແຕ່ວ່າຜູ້ໃດມັກແນວໃດ ເຮົາສາມາດປັບກິ່ນ ແລ້ວກະໄດ້ສະບູ ໄດ້ສັນລາຍເປັນທີ່ຮຽບຮ້ອຍແລ້ວ. ທຸກຄົນກະຍິ້ມແຍ້ມແຈ່ມໃສ ພໍໃຈກັບຜົນງານຂອງຕົນເອງ. ພວກເຮົາກໍຂໍຊົມເຊີຍທຸກຄົນ ທີ່ວ່າເຂົ້າຮ່ວມຕັ້ງແຕ່ຕົ້ນຈົນຈົບ ແລະກໍສາມາດເຮັດໄດ້. ແລ້ວຕໍ່ໄປພວກເຮົາກໍຈະສືບຕໍ່ສະໜັບສະໜູນອຸປະກອນບາງສ່ວນບາງຢ່າງ ເພື່ອໃຫ້ເຂົາເຈົ້າໄປສືບຕໍ່ເຮັດຢູ່ໃນຊຸມຊົນຂອງເຂົາເຈົ້າໃນຄັ້ງຕໍ່ໄປ. ອັນນີ້ເປັນພຽງແຕ່ວ່າເປັນຝຶກແລ້ວ ເພື່ອໃຫ້ເຂົາເຈົ້າສັງສາເບິ່ງວ່າເຂົາເຈົ້າຈະສືບຕໍ່ບໍ່ ຫຼືຈັ່ງໃດຫັ້ນນະ. ອັນນີ້ກໍເປັນອີກວິທີໜຶ່ງ ຖ້າຫາກວ່າເຂົາເຈົ້າ ຫຼືວ່າໝູ່ບ້ານໃດ ຊຸມຊົນໃດຢາກຈະສືບຕໍ່ ພວກເຮົາກໍຈະສືບຕໍ່ສະໜັບສະໜູນ ເພີ່ມທັກສະໃນການ ບໍ່ວ່າຈະເປັນການຕະຫຼາດ ຫຼືວ່າການແພັກເກດຈິງຕ່າງໆ ແລະກະເພີ່ມຄຸນນະພາບການຜະລິດ ຫຼືວ່າຈະຊອກຫາວັດສະດຸອື່ນໆທີ່ມາປະກອບສ່ວນໃນການຜະລິດ ແລະກະຊອກຫາແຕ່ລະສ່ວນປະກອບຂອງມັນຈະມີຄຸນຄ່າຕໍ່ດີຕໍ່ຜິວແນວໃດ ແລະກະໃນນັ້ນກໍລວມທັງສະບູ ແລະກະສັນລາຍເນາະ. ກະຂໍຂອບໃຈທຸກຄົນທຸກທ່ານຜູ້ໃຫ້ການສະໜັບສະໜູນ ບໍ່ວ່າຈະເປັນ ຊິກແຊັກ ຫຼືວ່າ Plan International EU ປະຈຳລາວເນາະ ແລະກະທາງອຳນາດການປົກຄອງທີ່ອຳນວຍຄວາມສະດວກ, ພະແນກສາທາ, ພະແນກແຮງງານ ແລະກະທາງອຳນາດການປົກຄອງ, ນາຍບ້ານ, ພະນັກງານທຸກຄົນ, ແມ່ບ້ານ, ອາສາສະໝັກທຸກຄົນທີ່ວ່າມີຄວາມຕັ້ງຈິດຕັ້ງໃຈເຮັດໃຫ້ໄດ້ຜົນງານອອກມາມື້ນີ້, ພວກເຮົາກໍຂໍຂອບໃຈ.